ເດີ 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 ຊິເອົາໃຫ້ເດີ. ເອີ ເອົາ ເອົາແມ່. ໂອ້ ພຸ້ນ ມິວຊິເປັນລົມແລ້ວ ມິນຕົດ. ມິນອອກມາຮອດນອກ. ໂອ້ ມິນອອກມາຮອດນອກພຸ້ນ ໄປແລ້ວວະ. ເຮ ເຮ ຂາດ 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 ຍົກມາພຸ້ນ ເຮ. ດີທຸກຄົນ ສະບາຍດີຕອນທ່ຽງນະ ໃກ້ຊິທ່ຽງແລ້ວລະ. ຕອນນີ້ເຮົາກະກຳລັງຊິເຂົ້າປ່າຄືເກົ່າເນາະທຸກຄົນເນາະ. ນີ້ເຮົາຊິເຂົ້າໄປຫາແຍ່ຂຽດແຍ່ກົບນະ ແລ້ວກະຕອນແລງເຮົາກະຊິຫາເລາະໄຕ່ຕາເລີຍມື້ແລງນີ້. ໄປນຳກັນມື້ນີ້ກະປະມານສີ່ຫ້າຫົກຄົນນີ້ແຫຼະເນາະ. ຫົວໜ້າທີມນີ້ກະບ່າວຮຽງ ແລ້ວກະສາວຄູລາລານຳເດ້ທຸກຄົນນີ້. ເອີ ເອົາ ເດີນປ່າມື້ນີ້. ເອີ. ເກີບ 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 ໄລ່ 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 ເອີ ເອີ ເອົາຂຶ້ນລົດ ເພິ່ນບໍ່ຂີ່ນະທຸກຄົນເອີຍ ບໍ່ທໍ່ແລ່ນເນາະ. ຈັກຫຼາຍ ເກີບກໍບັກຫຼາຍ ໃຜແດ່ແຕ່ຢູ່ພຸ້ນອີກແລ້ວ ມັນຢູ່ເທິງລົດເລີຍ. ໂອ້ຍ ກຳລັງຊິຮອດຄຳເຕີຍທຸກຄົນເອີຍ ກຳລັງຫຼຽວເຫັນໜ່ວຍພູນະ. ແມ່ນແຫຼະ ໜ່ວຍພູບ້ານຄຳເຕີຍນະນີ້. ບ້ານເຮົາເພິ່ນໄປທາງໃຕ້ນີ້ບໍ່ ເຈົ້າໄປ? ໂອ້ ໄກເຕີບຫັ້ນແຫຼະ 30 ຫຼັກ. ໄກພູຕົວນີ້ບໍ່? ແມ່ນ ນີ້ເປັນພູໜ່ວຍແລກຂອງມັນໄດ໋ນີ້ ເຮົາຂຶ້ນ. ບໍ່ ປິດຫຼັງພູໜ່ວຍນີ້ກໍເປັນດິນພຽງເລີຍ. ໂອ້ຍ ຍາມແລ້ງມັນຈະເປັນແນວນີ້ໄດ໋ ຍາມແລ້ງ ດຽວເບິ່ງບ່ອນໃດກໍມີແຕ່ແດດ. ໂອ້ ຜັກກະເລົາ ພໍດີເນາະ ພໍດີກິນໄດ້ຫັ້ນ ຍອດອ່ອນໆ ລາບປາຄັກເລີຍ ຜັກກະເລົາ. ຈະປູກວ່າງບໍ່ເອົາມາ ຫຍັງ ຜັກກະເລົາ. ອໍ ເອົາໄປເອົາ. ໂອ້ຍ ເອົາ ກຳລັງຮອດເຮືອນພານໃຫຍ່ພໍດີ. ໂອ້ ຈົນເມື່ອຍ. ແຕ່ເຫັນບັກຫຼາຍກໍບໍ່ເກີບ ຊັກຕາຍ. ເອົາ ໃສ່ນີ້ເຈົ້າ ພານຳບານ. ເຮັດຫຍັງລະນີ້? ຊິຕຳໝ້ຽງ. ຕອນ 9000. ໂອ້ ຕຳໝ້ຽງ. ກິນໝ້ຽງກ່ອນຈັ່ງໄປຄາວໜຶ່ງ. ໃຊ່ວ່າຍາຍຈະຊື້ມາ. ເມຍພານໃຫຍ່ເພິ່ນຕຳໝ້ຽງ ແມ່ນ້ອງນິກ. ຕຳລຳຄາ. ແມ່ນ ຕຳລຳຄາ ປົນຫົວສີໄຄ. ກິນກັບໝາກກະທັດນີ້ບໍ່? ກິນກັບໃບບັກຍົມ. ໃບບັກຍົມ. ໝາກອີ່ຫຍັງ ໝາກກະທັດ ຫຼືວ່າໝາກອີ່ຫຍັງນີ້? ໝາກບໍ່ທັນ. ໝາກແລ່ນບໍ່ທັນ. ເອົາ ກິນ ຈອບໝູມື້ແລງພໍໄດ້ອັນນັ້ນ ແກະບໍ່ທັນ ກິນໝ້ຽງ. ທີແລກວ່າຊິປ້ຳຖິ້ມແລ້ວ ຕົ້ນໄມ້ ໃບມັນ ພັນປາ ພັນອັນນັ້ນ. ໂອ້ ໝໍເກີດ ກໍໄດ້ໂຕໃຫຍ່ໄດ້ພວກອັນນີ້ວ່ານີ້. ພານມອງໄດ້ໃຫຍ່ບໍ່? ເອີ ໃຫຍ່ເຕີບເລີຍ ເຫັນຊີ້ນເພິ່ນເອົາໃຫ້ສອງອັນບໍ່. ໄປ ບາດນີ້ໄດ້ເວລາແລ້ວທຸກຄົນເອີຍເນາະ. ພຸ້ນແຫຼະ ເດີນທາງຂຶ້ນພູເຮົາຄືເກົ່າມື້ນີ້ ໄປຫາແຍ່ຂຽດແຍ່ກົບ ຈັກຊິໄດ້ບໍ່ໄດ້ເນາະ. ໄປກັນມື້ນີ້ກໍເຈັດຄົນນະທຸກຄົນເນາະ. ວິວຍາມບ່າຍທຸກຄົນເອີຍ ເຮົາກະກຳລັງຊິຮອດຕີນພູນະ ນີ້ ຂຶ້ນພູຕອນບ່າຍ ບ່າຍໂມງໜຶ່ງນະ ຊ່ວງນີ້ເນາະ. ໂອ້ຍ ໄປຕິໂທ ຂຶ້ນນີ້ເພື່ອຊິຮອດນີ້ ຖືວ່າເຫື່ອແຕກເຫື່ອແຕນໂລດນະ. ຂະໜາດເຮົາຂຶ້ນຍາມເຊົ້າ ເຮົາກໍຍັງເມື່ອຍພໍແຮງນະທຸກຄົນເອີຍ. ມາຂຶ້ນຊ່ວງບ່າຍໆ ປາ ທີ່ໂທໂລດແຫຼະ. ທີມງານເຮົາຂີ່ລົດໄຖ ໃນພານບໍ່ໄດ້ຂີ່ ລົດໄຖເຕັມນະ. ໜຶ່ງມາມັນກໍໄກຕີນພູແຫຼະ ກໍໄດ້ລົງຍ່າງເອົາ. ຕອນນີ້ເຮົາກະກຳລັງເລີ່ມຊິຂຶ້ນພູແລ້ວນະທຸກຄົນນະ. ນີ້ ທີມງານເຮົາຂຶ້ນໄປກ່ອນແຫຼະ ໄປມື້ນີ້ໄປກັນເຈັດຄົນນະ. ຂາດພານມອງ ບໍ່ໄດ້ໄປນຳມື້ນີ້ ເພາະວ່າເພິ່ນລົງມາແຕ່ປ່າມື້ວານນີ້ທຸກຄົນເອີຍເນາະ. ເພິ່ນໝານເດ້ ໝານໝູໂຕໜຶ່ງເນາະ ສອງຄົນກັບນາຍພານກະປູ ເພິ່ນໝານ. ໂອ້ ຖືວ່າເພິ່ນພານາຍພານກະປູໄປຊຸດນີ້ ຖືວ່າຊຸດແລກເລີຍນະ ເພິ່ນກະໝານ. ເຮົາໄປມື້ນີ້ນີ້ ເຮົາກະຫາຂຽດ ຄ່ຳແລ້ວເຮົາກະຊິໃຫ້ທີມງານຜູ້ຍິງລົງມານະ ແລ້ວກະມື້ແລງເຮົາກະຊິຫາໄຕ່ຕາ ຫາເລາະ ມັນກິນໝາກກະບົກນັ້ນແຫຼະທຸກຄົນເອີຍເນາະ. ຫາວ່າໂຊກໝານກະພໍໄດ້ກັບເຂົ້າກັບນ້ຳມາເພີ່ມກັນຫັ້ນແຫຼະ ໃນເຮືອນໃນຊານເຮົາທຸກຄົນເອີຍ. ເພາະວ່າຕ້ອນຮັບປີໃໝ່ເດ້ ມື້ອື່ນມື້ຮືຫັ້ນແຫຼະປີໃໝ່ທຸກຄົນເນາະ. ໄປຫາແນວມາຊອຍຈຸໜັງກອບປີໃໝ່ເຮົານີ້ ເພື່ອຊິເຫາະ. ຂະໜາດຂຶ້ນຍາມເຊົ້າຍັງເມື່ອຍແຫຼະ. ງານເຮົາກໍຂຶ້ນໄປກ່ອນແຫຼະໄດ໋. ຖ້າແດ່ຕິ. ຫ້ວຍ ນາຍພານແກ່ໄປຫຍັງເດັກ? ໂອ້ຍ ເອົາໄປແທງຂຽດ. ແທງຂຽດ. ມັນຫຼາຍຮອບກ່ອນເຮົາແຫຼະ ໄມ້ໄລ່ ແລ້ວມັນບໍ່ໄດ້ກິນມັນນີ້ ໄດ້ຂອງຫຼິ້ນໃໝ່ແລ້ວບັດນີ້. ເດັກກະເດັກໃຫຍ່ກວ່າຂຽດ. ໂອ້ ຂຽດເຫງົາໂຕໃຫຍ່ໃດ໋. ບໍ່? ເອົ້າ ຈັກໜ້ອຍຊິເຫັນກັນ. ກຳລັງຮອດພັກສຸດທ້າຍທຸກຄົນເອີຍ. ນີ້ ໂຕນີ້ຖ້າແມ່ໄດ໋ນີ້. ພັກຜ່ອນກ່ອນທຸກຄົນເອີຍ ບາດນີ້. ໂອ້ຍ ເມື່ອຍ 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 ພັກຜ່ອນກ່ອນຈັກໜ້ອຍຈັ່ງຊິໄປຕໍ່ນະ. ເດີນທາງຕໍ່ບາດນີ້ທຸກຄົນເອີຍເນາະ. ໂອ້ ກວ່າຊິຮອດນີ້ກະ ຮອດຫ້ວຍນີ້ກະຄ່ຳເຕີບເດ້. ພວກຜູ້ຍິງເພິ່ນກະຊິກັບຄືນນະມື້ນີ້ ເພິ່ນຊິຮອດຈັກໂມງເນາະ ເຮົາກະຍັງບໍ່ທັນຮູ້. ຈັກເຮົາໄປ ເຮົາຈັກຊິໄດ້ຂຽດໄດ້ກົບຫຼືບໍ່. ອີຫຍັງ? ແນວໃດບັກພັບ ບັກພັບ? ຍິນແຕ່ບ່າວສັນຍາວ່າລາວມັກແທ້ໆ ບັກພັບ. ຕອນນີ້ເຮົາກະມາຮອດບ່ອນນ້ຳຕົກແລ້ວທຸກຄົນເອີຍເນາະ ກະຄືຕາຫາງໃຫຍ່ຫັ້ນແຫຼະເນາະ. ນີ້ເຂົາເອີ້ນຕາດຫຍັງນີ້? ຕາດປາໂຕນ. ຕາດປາໂຕນ. ໂອ້ ຕາດປາໂຕນບໍ່ນີ້? ເບິ່ງ ນີ້. ໂອ້ ມັນໂຕນລົງບໍ່ນີ້ບໍ່? ອີຫຍັງຮ້ອງ? ຂຽດຕະອວດ. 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 ນີ້ ນ້ຳໂຕນລົງນີ້ທຸກຄົນເອີຍເນາະ. ເຮົາຈະພັກກິນເຂົ້າກິນນ້ຳກ່ອນ ເຮົາຈັ່ງຊິໄປຫາຂຽດນະ. ຕອນນີ້ກໍຍັງບໍ່ທັນມີແນວກິນດອກທຸກຄົນເອີຍເນາະ. ເຮົາຕ້ອງຊິໄປຫາຂຽດມາກິນກ່ອນຈັກໂຕສອງໂຕ ພໍໄດ້ມາປັ້ນອຸ່ນທ້ອງນະ. ຫາແຍ່ຂຽດກ່ອນທຸກຄົນເອີຍ ຫາແນວກິນເຂົ້າເພນກ່ອນບັດນີ້ ຈັກຊິມີຫຼືບໍ່. ພຸ້ນ ຖ້ຳ ໂອ້ ຊິໄດ້ບໍ່ຂຽດ ຄືຖ້ຳໃຫຍ່ແທ້. ເພິ່ນນຳພາກັນມາຫາຂຽດ. ວ້າຍ ມາຮ້ອງອອດໆ ຢູ່ໃສ ຮ້ອງຢູ່ໃສລະ? ໂອ້ຍ ທັນໄດ້ພໍ້ຂຽດຈັກໂຕຢູ່. ເປັນຕາໄລ່ອີກບໍ່ ກົບຂຽດນີ້. ບໍ່ມີຊ້ຳທຸກຄົນເອີຍ. ຊາວບ້ານເພິ່ນກະມາຫາແຍ່ຫຼາຍເນາະ ຄິດວ່າມັນຈະເບິດແລ້ວນະທຸກຄົນ. ກະບໍ່ເບິດ ມັນກະຍັງບໍ່ຫຼາຍ. ຫາເບິ່ງທີມງານກ່ອນ ເພິ່ນໄດ້ຢູ່ບໍ່. ໂອ້ ປາບອນ ນ້ຳໃສໆເລີຍທຸກຄົນ. ຕາເຍືອງພັນປານີ້ຄືຊິໄດ້. ອ່ະ ບາດນີ້ເຮົາມາຮອດແລ້ວກໍຫາກັບເຂົ້າກັບນ້ຳບໍ່ໄດ້ທຸກຄົນເອີຍ. ຫາກິນແຈ່ວຄືເກົ່າຫັ້ນແຫຼະ. ປາບໍ່ຮອດ. ມັນຢູ່ຫວ່າງໃດກັນນະອາຈານ? ໄປເທິງໃສເທິງກັນວ່າບາດ. ເຈົ້າອັນສາມມື້ແລ້ວນີ້ ຕົ້ມນ້ຳກິນກາເຟກ່ອນທຸກຄົນເອີຍ. ບັດກິນກາເຟແລ້ວກໍຊິໄປຫາແຍ່ຂຽດຕໍ່ຈັກຊົ່ວໂມງໜຶ່ງເນາະ ແລ້ວກໍທີມງານຜູ້ຍິງເພິ່ນກໍຊິລົງກ່ອນນະມື້ນີ້. ໄປ ບັດນີ້ຫຼັງເຮົາກິນເຂົ້າກິນນ້ຳແລ້ວ ໄປຕໍ່ທຸກຄົນເອີຍ ໄປຫາຂຽດກ່ອນຈັກຊົ່ວໂມງໜຶ່ງເນາະ ຫາແຍ່ກົບແຍ່ຂຽດແຫຼະ. ແຍ່ຊົ່ວໂມງໜຶ່ງກະທີມງານເຮົາກະເມືອແຫຼະ ທີມງານຜູ້ຍິງເຮົານະ. ມື້ແລງໄດ້ທັບບັກເບີໄຂ່ຕີ ມື້ແລງ ຫຼາຍເດືອນແລ້ວໃດ ເປັນເດືອນ ເດືອນປາຍແລ້ວບໍ່ໄດ້ທັບບັກເບີນີ້. ຕອນນີ້ເຮົາກະຮອດຮ່ອງທີ່ເຮົາຊິແຍ່ຂຽດແຍ່ກົບເລີຍທຸກຄົນເອີຍເນາະ ກະຄືຮ່ອງຜັກໜາມນະ. ນີ້ເຮົາຊິແຍ່. ໂອ້ ເບິ່ງ ຊິມີຫຼາຍຄືນາຍພານເພິ່ນວ່າບໍ່? ພານໃຫຍ່ເພິ່ນວ່າມີຫຼາຍຂຽດນີ້. ເອົາ ໄປລຸ້ນກັນທຸກຄົນເອີຍ. ໃສ ຫຼາຍບໍ່ຂຽດຫັ້ນ? ໂອ້ ເຮັດແນວໃດເອົາ? ໄປຖ້ຳໃຫຍ່ພຸ້ນ. ໃສຖ້ຳໃຫຍ່? ໃສ ໃສ? ລົງເບິ່ງດູ. ໂອ້ ສຽງມັນລົງນະ ທຸກທີທຸກທີ. ພຸ້ນ ພຸ້ນ ຕະຂຽດພຸ້ນ. ໃສ? ພຸ້ນ ໃນພີ້. ໂອ້ ມັນແລ່ນປານນັ້ນບໍ່? ແມ່ ໂອ້ ຍ ຫຼາຍອີ່ຫຼີ ໂຕເຂົາໄປເບິ່ງ. ໃສ? ເຮົາວ່າຊິເອົາດັງແຮ່ລັດນີ້ແຫຼະ ນີ້ ນີ້. ເອີ ລັດເລີຍບໍ່ ຫຼືຈັ່ງໃດ? ລັດ ລັດ ລັດ. ຂຽດອີ່ຫຍັງນີ້ ຄືຫົວຫຼາຍໆ? ຂຽດເຫງົາ ຂຽດຕາອວດ. ຂຽດຕາອວດບໍ່ນີ້? ເອີ ກໍກຳລັງເຄີຍເຫັນ. ນີ້ແຫຼະ ລັດນີ້ເດີ ຂ້ອຍຊິຍູ້ມາເດີ. ດຽວໆ ເອົາແຮ່ກ່ອນ. ໄປທາງໃດ? ແຍ່ລົງມາ ແຍ່ລົງມາ. ເອົາແຍ່ ແຍ່ ເດ້ໆໆ ນີ້ມາເດີ ມາເດີ ແມ່ໆ ນີ້ ຮຽບຮ້ອຍແລ້ວ ໄດ້ແລ້ວ. ໂອ້ ມາໃຫຍ່ແທ້. ແຍ່ລົງມາ ແຍ່ລົງມາ ມາອີກ. ທາງຂ້ອຍແນ່. ກ່ອນເດີ ກ່ອນເດີ. ເອີ ໂອ້ ເປັນອັນນັ້ນເລີຍ ເປັນຫ້ວນເລີຍໃນເລັບ. ເຮັດແລ້ວລຸງ ລຸງ ແຍ່ໄປກ່ອນ. ແຍ່ໆໆໆ ສັກໆ ເອົາໂລດ. ໂອ້ຍ ໄປແລ້ວ. ໄປພຸ້ນບໍ່? ຄຳວ່າເປັນອັນນັ້ນຕິ ນາຍພານ ເອົາອອກມາກ່ອນເດ້ ອັນນັ້ນມັນຫ້ອຍ ມັນຊິຫຼຸດຫັ້ນ. ບໍ່ຫຼຸດດອກ. ໄດ້ບໍ່? ໄດ້. ເອົາ ຂອບສອງ ຂອບສາມ. ເອົາອອກກ່ອນ. ເດີ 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 ເອົາໃຫ້ເດີ. ເອີ ເອົາ ເອົາແມ່. ໂອ້ ບຸນ. ສ່ຽວຈະໄດ້ລະບາດນີ້. ນີ້ ມາ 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 ປາໂທ້ ໂອ້ຍ ດີຕາກູເລີຍເນາະ ນີ້ເນາະ. ລະວັງເລັກແລ່ນຖືກມືນະ. ເອົາອອກທາງພີ້ບໍ່ຊະ? ເອົາອອກທາງພຸ້ນແລ້ວ ມັນຈັ່ງໃສ່ ມັນຊິບໍ່ອອກ. ອໍ ມັນຄາບັກມັນເນາະ. ຈັກໂຕແຫຼະ? ຮອດແລ້ວຈັກໂຕ? ເອົາ ຫົກໂຕ ຫົກໂຕ ຫຼືວ່າ 10 ງວດນີ້ກໍ 60 ແລ້ວເນາະ. ໄດ້ຈັກໂຕກໍ ຫົກໂຕ. ເອົາແຍ່ໃໝ່. ມາເດີ ຕຽມລັດ. ຮອບສອງ ຮອບສອງເອົາອີກ ມີແຕ່ໂຕໃຫຍ່ໆເນາະ. ລັດ ລັດ. ໂອ້ຍ ເທິງແຫ່ງໂຕໃຫຍ່ ພຸ້ນ ປ້າ ພຸ້ນ ຈັກໂຕເດ້? ສີ່ ໂອ້ ບາດດຽວສີ່ໂຕເລີຍພຸ້ນ. ໂອ້ ສີ່ໂຕ ສີ່ໂຕເລີຍ. ຫົວ ມາອີກແລ້ວບໍ່ນີ້? ໂອ້ ອັນນັ້ນບໍ່ທັນໄດ້ຈັບເປັນຊ້ຳ. ລະວັງຖົງຮູເດີ. ໂອ້ ໄດ້ແນ່ ມັນ ມັນມີແຕ່ໂຕຕາຍເນາະເວີຍເນາະ. ເຮົາໜ້າຊິລົງມານີ້ເດີເນາະ. ວ່າດັງໄຟຫັ້ນແຍ່ຂຶ້ນມາແຕ່ເທິງລະໂຕນມາພີ້ເບິດ. ເອົາ ບໍ່ເປັນຫຍັງ ເມືອເຮົາກໍປີ້ງກິນ. ເອົາເດີ. ເອົາ. ໂອ້ ບໍ່ຖືກຖົງ. ບໍ່ແມ່ນຊິມີແຕ່ຖ້ຳດຽວນະ. ເອົາ ລອບໃໝ່ອີກ ລອບໃໝ່ອີກ. ເອົາເມືອຫຼາຍເຕີບ. ໄດ້ຫຼາຍຢູ່ດອກ. ຢາກໄດ້ ຢາກໄດ້ ໄດ້ຊິໄດ້ ເຮົາມາ ຂ້ອຍວ່າມື້ໃໝ່ວາງແຜນມາແຕ່ເຊົ້າເນາະ. ເອົາມາຄ່ຳໂພດແລ້ວນີ້. ເສຍດາຍເນາະ. ກໍມີເລື້ອຍໆແລ້ວ ເອົາລອບໃໝ່ອີກ. ໄດ້ຈັກໂຕງວດນີ້ຫະ? ໂຕດຽວເວີຍ. ບໍ່ໝານແລ້ວເຈົ້າ. ເອີ ຫຼຸດໄປຊ້ຳໂຕດຽວກໍໄດ້. ເອົາ ບໍ່ໝານ ບໍ່ໝານງວດນີ້. ໂອ້ ມັນແລ່ນຂຶ້ນເທິງພຸ້ນນະ. ໂອ້ ໄປລະເບິ່ງ. ເອົ້າ ອັນນີ້ປ້ອນຂຽດມາທາງຂ້ອຍເດີ. ໂອ້ຍ ໄປແລ້ວ ໂຕດແຕກ ໂຕດແຕກ. ໂຕດກໍໂຕດໃນຖ້ຳບາດນີ້. ໂອ້ຍ ມາອູດກັນຄັກບາດນີ້ ຕາຍແລ້ວ. ລົມເອົາເດີ ລົມເອົາ. ຄົນມີບຸນເດ້ ໄດ້ຕົ້ມໂຕດຜ່ານຮຽງ. ໂອ້ ບຸນ ເຮີ້ຍ ເຮີ້ຍ ອອກຈາກນັ້ນແລ້ວ. ເຮີ້ຍ ເຮີ້ຍ ໂອ້ຍ ໝິນເດ້ບາດ. ໝິນໂຕດກໍພໍ ໝິນໂຕດເດ້ ໄປເດ້ ໝິນໂຕດກໍບໍ່ໂຕດ. ຕາຍ. ເດີໆໆ ເອົາແມ່ ເຮີ້ຍ ນີ້ ນີ້ ຮຽບຮ້ອຍ. ໝິນແທ້ໆ ໂຕດນີ້. ໝິນໂຕດ. ໝິນອອກມາຮອດນອກ. ເອົາ ໂອ້ຍ ໝິນອອກມາຮອດນອກພຸ້ນ ໄປແລ້ວວະ. ເນົ່າແຮງອັນນີ້ ກວດສອບເບິ່ງໄສ້ແດ່ເດີ. ນີ້ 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 ໂອ້ຍ ໄປຊ້ຳ. ຫຼຸດອັນນີ້ ເຕັ້ນເຂົາຂຶ້ນແລ້ວ. ໂອ້ ຕົວໃຫຍ່ອີ່ຫຼີຕົວນີ້ຫັ້ນ ເຂົາຂຶ້ນແລ້ວ ເຂົາຂຶ້ນແລ້ວ. ນີ້ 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 ເອີ ຈະແຍ່ລັດລູກ. ມາກໍພໍມາຫາບາດນີ້. ເດີໆໆໆ ມາ ມາ ມາ. ເດີ ມັນມາລວມຕົວກັນອີກແລ້ວນີ້. ເອົາ ຂ້ອຍຊິແຍ່ລັດທາງນີ້. ໂອ້ຍ ໃສ່ລະ. ພຸ້ນໆ ມັນຢູ່ເທິງພຸ້ນ ໃຫຍ່ພຸ້ນ. ຈັກໂຕ? ໂອ້ ໂອ້ ເຮີ້ຍ ເຮີ້ຍ ລົງແນ່ ໃສ່ລະ ແຫຂາດອອກແລ້ວ. ນີ້ ມັນຂຸດອອກໄດ້ຢູ່ເດ້ນີ້. ໄດ້ຈັກໂຕແລ້ວ? ໂຕດຽວ ສອງ ເອົາກ່ອນ ເອົາກ່ອນ. ເອົາ ນີ້ ເອົາໄປໄລ່ ໝໍໄລ່ນີ້ມັນບໍ່ແມ່ນງານຂອງກູ ໝໍໄລ່. ແລ້ວກໍນີ້ຕົວໃຫຍ່ອີ່ຫຼີ. ເບິ່ງຊິແຍ່ທັງ ເອີ ໄປແລ້ວ ໄປແລ້ວ ໄປແລ້ວ. ຕົວນີ້ສະຫຼຸບມັນຢູ່ນອກນີ້ ນີ້ເດ້ ນີ້ຢູ່ນີ້. ໄປ ໄປ ໄປແລ້ວຫັ້ນ. ເບິ່ງ ມັນມາດີອີຫຍັງຢູ່ນີ້ເບິ່ງ ກຽມເດີ. ໂອ້ ໄປແລ້ວ ໄປເບິດແລ້ວ. ໂອ້ຍ ເຂົາຖາມອັນນີ້ນະ. ໂອ້ຍ ຢ່າພ້າວຕີເລີຍ ແທງເອົາດີໆ. ໂອ້ຍ ມາ ຢ່າພ້າວ ພໍ່ ຢ່າພ້າວ ມັນໄປເບິດແລ້ວນີ້. ແທງໝູ່ໜຶ່ງໄລ່ອັນນັ້ນ. ໂອ້ຍ ເຂົ້າຕາແລ້ວ. ມັນໄປເບິດແລ້ວ. ເອົາເລັກແທງນະ ແທງເອົາ. ເອີ ມາແລ້ວ. ຢ່າພ້າວແທງ ພໍ່ມັນໄລ່ ຍັງໄລ່ ຍັງໄລ່. ທາງນີ້ກໍມາທາງນີ້ ເອົາ ເອົາ ແຕ່ວ່າໝາກເບັດ ໄດ້ບໍ່ ໄດ້ບໍ່? ເອົາ ເອົາ ນີ້ ເອົາຈັ່ງໃດ ຄຳປະຕູທາງນັ້ນຂ້ອຍ. ມາ ມາ ມາ. ເບິດແລ້ວບໍ່ຕົວນີ້? ມືຂ້ອຍໄດ້ໝາກເບັດ. ໂອ້ ຜູ້ໃດລູກ ລູກຕົວນີ້. ນີ້ ນີ້ ໄດ້ແລ້ວຕົວໜຶ່ງ ຢ່າພ້າວ ຢ່າພ້າວ. ນີ້ ນີ້ລູກນີ້. ເອົາ. ບໍ່ແຍ່ກໍອອກ. ເອົາ ໄດ້ບໍ່ລະ? ໂອ້ຍ ເບັດຈະບໍ່ກ່ອນແນ່ ໄດ້ຈົບເຈື່ອເນາະນີ້. ເອີ ເອົາ ຫົວໜ້າທີມເພິ່ນໄດ້ຕົວໜຶ່ງແລ້ວ ກໍຄາເລີຍ. ນີ້ ເອົາ ນີ້ ເອົາອີກ ເອົາອີກ. ໂອ້ຍ ໂອ້ຍ ໄປແລ້ວ. ໄປແລ້ວ. ຍັງຢູ່. ເບິດແລ້ວ. ເບິດແລ້ວ. ເອົາ ເບິດແລ້ວ ໄປຫາງູນໃໝ່. ໂອ້ຍ ເປັນຕາອອນຊອນພຸ້ນນະ ອີ່ດີ ພຸ້ນ ພຸ້ນ. ໂອ້ ຫຼາຍອີ່ດີທຸກຄົນເອີຍ. ໂອ້ຍ ໂອ້ ເອີ ໄດ້ຕົວໜຶ່ງ ໄດ້ຕົວໜຶ່ງ. ໂອ້ ບໍ່ຢູ່ ບໍ່ຢູ່ ບໍ່ຢູ່. ໂອ້ ມັນກໍບໍ່ໄດ້ ບັກເບັດບໍ່ເຂົ້ານີ້. ເອົາເຫຼັກແທງ ເອົາເຫຼັກແທງມາ ເຫຼັກແທງມາ. ມາ ຄ່ອຍໆ ຄ່ອຍໆ. ເອົາເຫຼັກແທງ ແທງເອົານະ ໄດ້ເທື່ອລະ 10 ໂລດນີ້. ບໍ່ນະ. ມັນຫຼາຍອີ່ດີເດ້ຜູ້ເຖົ້າພຸ້ນ. ຢ່າແຍ່ມັນລົງ. ມັນເລິກ. ໂອ້ຍ ເລິກຈັ່ງໃດພຸ້ນ ຕາຂຽດເປັນຊ່ອງໆຢູ່. ນະ. ໄດ້ຕົວໜຶ່ງ. ນະ. ນີ້ ໂອ້ຍ ຄັນວ່າເຫຼັກແທງ ໂອ້ ເຫຼັກແທງພຸ້ນ ໄດ້ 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 ເຫຼັກແທງນີ້. ເຮ ຂາດ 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 ຍຸງມາພຸ້ນ ເຮ ອອກຄືນນະ. ໄດ້ຈັກໂຕໝູ່ເຈົ້າ? ໂອ້ ຫຼາຍອີ່ດີຢູ່ນີ້. ຢ່າພ້າວຕິ ລັດໃສ່ກັນ. ກໍ ກໍຂ້າງໜຶ່ງ. ກໍ ເອົາແລ້ວນະ ມັນກໍບໍ່ໄດ້ຊ້ຳຂອງເຈົ້າ. ເອົ້າ ເອົ້າ ຕາຍ ໝຸນມາທັບໝໍ້ບາດນີ້. ໂອ້ຍ ບາງເບັດເພິ່ນ ມັນກາຍມາແລ້ວຫັ້ນ. ບໍ່ ຂ້ອຍຈະເອົາມັນແດກເຂົ້າໃນ. ແຫ ມັນຖືຄໍມັນແລ້ວບາງໜຶ່ງ ຫຼາຍຂະໜາດ. ເອົາເປັນສອບພຸ້ນກໍໄດ້ນີ້ນີ້. ນີ້ໆໆ ອອກມາເລີຍ ນີ້. ໂອ້ ໃຫຍ່ອີ່ຫຼີໂຕນີ້. ຖ້ຳແຖວນີ້ນີ້ ແຕ່ລະຫຼືບແຕ່ລະຖ້ຳນີ້ມີເບິດຂຽດທຸກຄົນເລີຍເນາະ. ແຕ່ຂຽດຫຍັງ ເຂົາເອີ້ນຂຽດຫຍັງ? ຂຽດເຫງົາເນາະ ຂຽດເຫງົາ. ແມ່ນ ໂຕໃຫຍ່ເດ້ທຸກຄົນ ຫຼືວ່າຂຽດຕະໂອດ. ແມ່ນ ສ່ຳກັບກົບນ້ອຍພຸ້ນເນາະ ຂຽດຢູ່ນີ້. ແຕ່ລະຫຼືບນີ້ມີເບິດຄູ່ຫຼືບນະ ແຕ່ຖ້າເຮົາຕ້ອງເອົາເຫຼັກແທງມາແທງຈັ່ງໄດ້ທຸກຄົນເລີຍເນາະ. ຖ້າເຮົາເອົາອີ່ຫຍັງກະ ເຮົາແຍ່ເອົາຊື່ໆ ຖືວ່າບໍ່ໄດ້ເນາະ. ນີ້ ໃນເດີມໃນອັນນີ້ມີເບິດນີ້ ນີ້ ພຸ້ນ ຕາເປັນສອງໆຢູ່ທຸກຄົນ. ມາ ມາ ມາ. ໂອ້ຍ ຍັງເຫຼືອສອງ. ປານນັ້ນວ່າຫ້າ ຍັງເຫຼືອສອງ. ໂອ້ ໂອ້ ມີແຕ່ຂຽດ. ເວົ້າເລື່ອງຫຼາຍອີ່ຫຼີ ໃນຖ້ຳໂຕນີ້ຫຼາຍອີ່ຫຼີນີ້. ໃຫຍ່ຄັກເນາະ. ດອກນີ້ໃສ່ສອງໂຕ ເນາະ ທີລະສອງ ງວດກ່ອນກໍສອງ. ເອົາ ທີລະສອງ ທີລະສອງ ເອົາ ມາ ມາ ມາ. ໂອ້ ລຸງປໍ ແນວມັນຫຼາຍຢູ່ນີ້ ເຮົາວ່າ ຕອນແລກຫັ້ນເປັນສອງໆຢູ່. ກ່ອນພໍ່ມາກວນມັນ. ບໍ່ດີນຳອີ່ພໍ່ແລ້ວມາກວນ. ເຮີ້ຍ ເທົ່າໃດ? ນີ້ ສອງອີກແລ້ວ ສອງອີກແລ້ວ. ມາ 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 ມາ. ນີ້ ຫົກລະເດ. ເອົາ ຍື່ນໃຫ້ຜູ້ທາງຫຼັງພີ້ ຫັກຂາ ແທງມັນຖືກເດີ. ຖືກອີກແລ້ວ. ຖືກເທົ່າໃດ ຈັກໂຕ? ໂອ້ ຮອບນີ້ຄືຊິບໍ່ຫຼາຍເດ້ ແນ່ ຫຼຸດແລ້ວ. ແນ່ ຖືກຫຼຸດຊ້ຳ. ເອົາ ເຮັດ ເຈົ້ານີ້ຕ້ອງເຮັດມັນທີລະລ້ານຈັກໜ້ອຍ. ຢ່າພາຍອກມາເດີ ຂ້ອຍຊິໄປ ຊິພາທອດ. ຄືແທງທ້ອງເມຍໄດ ນີ້ເດ້ ໃນປາກຖ້ຳຫັ້ນ. ນີ້ນະ ໃນປາກມັນນີ້. ໂອ້ຍ ນີ້ ນີ້ ຫຼາຍເຕີບແລ້ວໃດ. ໃສ ຍັງມີອີກບໍ່ນີ້? ມີອີກແລ້ວເນາະ. ໂອ້ ໃສ ໃສ ໃສ. ເຕັມ. ນີ້ ໂອ້ ໂອ້ ຫຼາຍເຕີບຂຽດ. ເອົາ ເອົາ ໄປຫາເພີ່ມອີກ. ໂອ້ ມັນເມຍພໍອີກບໍ່ ຖ້ຳນີ້? ເຫຼັກມັນຍາວໂພດ. ຫຼາຍບໍ່? ຄົນ ອັນນີ້ພໍອີກແລ້ວ ຖ້ຳນີ້ຫຼາຍເພິ່ນວ່າ. ໂອ້ ບໍ່ໄດ້ພໍໂຕ. ໂອ້ຍ ຊິຫາໃຫ້ລູກໃຫ້ເມຍກິນກຸ້ມບໍ່ເຈົ້ານີ້ ແທງຂຽດນີ້. ເຊົາ ເຊົາແທງຂຽດ ໄປຫາຍິງໝູພຸ້ນ ຈັ່ງຊິກຸ້ມລູກກຸ້ມເມຍ. ເຫຼັກແຫຼມມັນໃຫຍ່ໂພດນີ້. ຈັ່ງໃດເຫັນຫຼາຍກໍເອົາບໍ່ໄດ້ບໍ່ດຽວ. ແທງເຂົ້າບໍ່ຮອດໂຕມັນຊ້ຳ. ມັນເຫຼັກໃຫຍ່. ໂອ້ ສູ້ເຮົາບໍ່ໄດ້ດອກ. ເອົາ ກົດເຂົ້າ ເຊັດເຫຼັກແຫຼມກູ. ໃຊ່ເລີຍ. ໄດ້ບໍ່ເດ້ໂຕໜຶ່ງ? ໜຶ່ງ ລະວັງສາຍຕາ. ເອີຍ ໂອ້ຍ. ຂຽດຫຼັງຫຼາຍໆ. ເຈົ້ານະ ນາຍພານ ຂອງບໍ່ເອົາແດ່ ທ່ານັ່ງສອງນີ້ ຢູ່ເທິງພີ້. ເບິ່ງ ໄດ້ຈັກໂຕ? ໄດ້ຈັກໂຕ? ເອົາ ປອກແປດຫຼືປອກເກົ້າ ເອົາເບິ່ງ ເອົາເບິ່ງ ເຮົາ ເບິ່ງ ເຮົານີ້ ເຮົານີ້ເອົາຕ່າງໝູ່ໄດ້ເວີຍ. ປອກແປດຫຼືປອກເກົ້າ? ເອົາຕ່າງໝູ່ໄດ້. ບໍ່ໄດ້ພໍ່ໂຕ. ສ້າງກໍສ້າງເຜືອກເດີນີ້ເດີ. ໃຊ້ຕ່າງໝູ່. ບໍ່ໄດ້ພໍ່ໂຕ. ເຮົາຊິເອົາອັນນັ້ນ ເຮົາຊິເອົາອີ່ຫຍັງ ຂີ້ກ້ຽມຫີນ. ຂ້ອຍເຫັນໂຕໜຶ່ງໄດ້ຂີ້ກ້ຽມ ຂ້ອຍວ່າຕະໂປະ. ໂອ້ຍ ຈົນໄດ້ເຄຍເອົາໂຕດຽວດອກ. ໂອ້ ໄຂ່ແຕກເລີຍ. ເອົາ ໂອ້ຍ ແຍ່ບໍ່ເຄິ່ງໆ ໄດ້ໂຕດຽວ. ໂອ້ຍ ເອົາ ແຍ່ເຂົ້າທັງແປ້ ຢ່າເອົາເຂົ້າທັງຍ່ຽງມັນ. ນີ້ ເຈັດບໍ່ເພິ່ນ? ເຈັດບໍ່? ບໍ່ໄດ້ພໍ່ໂຕ. ພານຮຽງແທ້ບັດນີ້. ມີແຕ່ມັນຫຼຸດອີກແລ້ວ. ແນ່ ຫຼຸດອີກແລ້ວ. ຈັ່ງໃດບັກເຈົ້ານີ້ບໍ່ດີບໍ່ຈັກ. ອ້າວ ໄປແລ້ວ. ເອົາ ໂອ້ ໄດ້ເດີ. ຈັບພານໃຫຍ່ ນີ້ ເອົາ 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 ຊິໃຫ້ໃຜ? ມາ ມາ. ອ່ະ ຕອນນີ້ກະໄດ້ເວລາທີ່ ທີມງານຜູ້ຍິງເຮົາຊິກັບແລ້ວນະ ເພາະວ່າມັນ 4 ໂມງປາຍແລ້ວ. ແຕ່ທີມງານນາຍພານເອງນີ້ກະຊິໄປຫາລັດຕໍ່ທຸກຄົນເອີຍເນາະ ລັດໝູກິນໝາກກະບົກຫັ້ນແຫຼະ ຫຼືວ່າເຮົາຊິໄຕ່ຕາເລີຍມື້ແລງເນາະ. ມື້ນີ້ເຮົາມາຄ່ຳແລ້ວທຸກຄົນເອີຍ ຂຽດກະໄດ້ຫຼາຍເຕີບເນາະ ຄັນວ່າເຮົາປີ້ງແລ້ວກະປະມານ 7-8 ຖີບພຸ້ນແຫຼະ ເຮົາມາລວມແລ້ວເນາະ. ນີ້ ເຮົາກະຊິແຍກຍ້າຍ ເພິ່ນກະຊິກັບບ້ານ ເຮົາກະຊິໄປຕໍ່ນະ. ເອົ້າ ຊິເມືອແລ້ວບໍ່ນີ້? ເມືອແລ້ວ. ໂອ້ ໃສລະຂຽດຫັ້ນ? ໄດ້ຫຼາຍລະ. ໂອ້ ເບົາຮຽງແດ່ ເອົານຳ ຂະໜາດບໍ່ເຖິງຊົ່ວໂມງໃດນີ້. ແມ່ນ ຄາວດຽວນີ້ເນາະ. ເອົ້າ ເວລາເຮົາບໍ່ຫຼາຍ ເພິ່ນກະຊິກັບແລ້ວບັດນີ້. ເອົ້າ ເດີນທາງໃຫ້ມັນຖືກເດີ ຢ່າໄປລືມທາງໃດ. ໄປ ໂຊກມາ ໂຊກມາ. ເອົາ ເອົາ ມາ ເອີ້ນໄວ້ ເອີ້ນໄວ້ ໝາມາຢູ່ນຳເຮົາ. ໄປ ບັດນີ້ເຮົາຊິພານ້ອງໝາເຮົາເມືອຖຽງນານ້ອຍພຸ້ນແຫຼະທຸກຄົນເອີຍ. ເອົາ ທີມງານເຮົາກະເມືອກ່ອນເດ້ ທີມງານຜູ້ຍິງນະ ເມືອກ່ອນ ສາມຄົນເພິ່ນເມືອ ກະຄືຊິຮອດເວັນຢູ່ດອກ 6 ໂມງກະຄືຊິຮອດແຫຼະທຸກຄົນເອີຍເນາະ. ເຮົາກະຊິມຸ່ງໜ້າເອົານ້ອງໝາໄປໄລ່ບັກເວີພຸ້ນແຫຼະ ນຳທາງ ເພື່ອຊິຮອດຖຽງນານ້ອຍເຮົາທຸກຄົນເອີຍ. ໃນດົງອະເລົາຫັ້ນ ຍາມແລງແນວນີ້ໜ້າຈະມີນະ ມັນອອກຫາກິນໝາກບົກເນາະ. ຕອນນີ້ເຮົາກະກຳລັງເຂົ້າດົງອະເລົາທຸກຄົນເອີຍເນາະ. ນີ້ ນ້ອງໝາເຮົາກະໄປກ່ອນເດ້ ແຕ່ວ່ານາຍພານມາຊ່ວງນັ້ນປະມານບ່າຍ 2 ໂມງນີ້ແຫຼະທຸກຄົນ ມັນກະກິນໝາກບົກໃນເສັ້ນທາງເສັ້ນນີ້ແຫຼະ. ເອົ້າ ວ່າໄປນ້ອງໝາເຮົາຊິພໍ້ຫຼືບໍ່? ເບິດເນາະ ເບິດແລ້ວບໍ່? ເບິດແລ້ວ. ນີ້ແຫຼະ ມັນຕື່ນຂ້ອຍນີ້ແຫຼະ ມາຊ່ວງກ່ອນ ມັນເວັນໂທໂລເລີຍ. ເບິດເລີຍ ມັນເຮັດຈົນບໍ່ເຫຼືອພໍໜ່ວຍ. ມາທ່ຽວກ່ອນນີ້ຍັງຢູ່. ນ້ອງໝາເຮົາກະແລ່ນເປັນສ່ວນກັນຢູ່ ພວກມັນຢາກເພາະ. ນ້ຳຈະບໍ່ທັນອອກນະທຸກຄົນ ໝູນີ້ ປົກກະຕິມັນຈະອອກຫາກິນໃນຊ່ວງນີ້ ສະແດງວ່າມັນຍ້າຍໄປຖິ່ນອື່ນ ຫຼືວ່າຄົນມາກວນມັນເນາະ. ຮ່ອງໂຕນີ້ກະ ຮ່ອງໂຕນີ້ມັນແຍ່ໄປໃສ່ຖຽງເຮົາເດ້ທຸກຄົນເອີຍ. ນີ້ ແຕ່ຖຽງເຮົາກະຍັງບໍ່ກວ້າງບໍ່ໄກດອກທຸກຄົນເນາະ ຍັງປະມານຫຼັກໜຶ່ງນະ ຫຼືວ່າກິໂລໜຶ່ງຫັ້ນແຫຼະທຸກຄົນເອີຍ. ອຶບ ໂອ້ຍ ຄ້ານກົ້ມ ນີ້ແຫຼະສາເຫດມາທາງນີ້ ຂີ້ຄ້ານກົ້ມໄມ້ທຸກຄົນເອີຍ ແລ້ວກະລຸຍນ້ຳພ້ອມ. ວິດນູນໜ່ວຍນີ້ກະຮອດຖຽງເຮົາແລ້ວທຸກຄົນເອີຍ. ນີ້ ນູນດິນແດງນະ ເຂົາເອີ້ນວ່ານູນດິນແດງ ເພາະວ່າມີຂີ້ດິນ ມີແຕ່ຂີ້ດິນດາກ ຫຼືວ່າດິນແດງຫັ້ນແຫຼະທຸກຄົນ. ດິນເຂົາປັ້ນຮູບປັ້ນຫຍັງ ຍາມເຫັດລະໂງກອອກຫຼາຍເດ້ແຖວນີ້. ເອົາ ຕອນນີ້ກະກຳລັງມາຮອດຖຽງທຸກຄົນເອີຍ. ໂອ້ ໃຜໄດ້ເຮັດ ພານມອງໄດ້ເຮັດນີ້ ເຮັດຮົ້ວຫຸ້ມບໍ່ໃຫ້ຄວາຍລົງໄປຫາຜັກເຮົາ. ພານມອງເພິ່ນເມືອມື້ວານນີ້ທຸກຄົນເອີຍ ກັບບ້ານນີ້ເພິ່ນໝານໝູໂຕໜຶ່ງເນາະ. ໂອ້ ນີ້ມີແຕ່ຍ່າງໝູ ຜັກຫອມຂຶ້ນ ຂຶ້ນງາມເລີຍທຸກຄົນເອີຍ. ໂອ້ ໂອ້ ມີແຕ່ຜັກ. ຕອນນີ້ເຮົາກະມາຮອດຖຽງເປັນທີ່ລຽບຮ້ອຍແລ້ວທຸກຄົນເອີຍ. ນາຍພານກະຊິຂໍປິດຄລິບໄວ້ພຽງເທົ່ານີ້ນະ ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກະຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆ.